ປັກໝຸດໄວ້ໃຫ້ພີ່ໃຫ້ນ້ອງເບິ່ງນຳກັນ. ປຶບ ໝ່ອງນີ້ເລີຍເນາະ. ຄູ່ໆໄປເລີຍເດີຊັ້ນ. ລຽບລະເບີດເລີຍພີ່ນ້ອງ. ລະເບີດຫຼາຍເດ້ແຖວນີ້. ໝ່ອງກັນບໍ່? ແລ້ວດຶງໄປພຸ້ນເລີຍ ດຶງໄປເລີຍ ດຶງໄປເລີຍ. ຊາວບໍ່? ຮຽບຮ້ອຍພີ່ນ້ອງເອີຍເນາະ. ເອົາແບບລຽບງ່າຍເລີຍ ດຶງນຳກັນພໍຄ່າວໆ. ເອົາ ພີ່ນ້ອງເນາະ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ຄລິບນີ້ກະນີ້ແຫຼະພີ່ນ້ອງເນາະ ພໍດີວ່າທາງເຈົ້າຂອງທີ່ດິນເນາະ ຈະພາມາເລາະເບິ່ງທີ່ດິນທີ່ທາງ ໝ່ອງຈຸດທີ່ຂອງທາງນ້ອງປັອບນີ້ແຫຼະພີ່ນ້ອງເນາະ. ແຕ່ວ່າຍັງບໍ່ທັນໄດ້ຊື້ດອກພີ່ນ້ອງເອີຍ. ອັນນີ້ກໍຂຶ້ນຢູ່ກັບປັດໄຈຂອງທາງຜູ້ຊ່ອຍເນາະພີ່ນ້ອງເນາະ. ເຮົາກໍມີໜ້າທີ່ຖ່າຍທຳອັບເດດໃຫ້ພີ່ໃຫ້ນ້ອງເບິ່ງນຳກັນເນາະພີ່ນ້ອງເນາະ. ໄປ ເອົາລະພີ່ນ້ອງເອີຍເນາະ ດຽວເບິ່ງຄຸຍນຳກັນພີ່ນ້ອງເອີຍເນາະ. ຕອນນີ້ຄຶ້ມຟ້າຄຶ້ມຝົນ ຈະວ່າຟ້າຝົນຊິຕົກມາລັດ ໃນລະຫວ່າງເຮົາພູດຄຸຍກັບວຽກງານທີ່ດິນທີ່ທາງນີ້ບໍ່ຈັກເນາະພີ່ນ້ອງເນາະ. ເອົາລະພີ່ນ້ອງ ທາງນ້ອງປັອບນີ້ກໍຍັງບໍ່ທັນໄດ້ເລີກງານພີ່ນ້ອງ 5 ໂມງ 6 ໂມງພຸ້ນລະ. ໂອ້ໂຕເນາະ ສຽງຄົນນ້ອຍຮ້ອງແທ້ນີ້ເນາະ. ຈະໄດ້ລູກເດ້ ລູກພາ ລູກພາ ແມ່ເຖົ້າກໍຕາມກໍເປັນ ເຖົ້າແລ້ວ ດູ ອ້າວ ເຈົ້າຂອງທີ່ດິນກໍຄືວ່າຍັງອັນນັ້ນຢູ່ນີ້ເນາະ. ຮະ? ໂອ້ ຍັງໜຸ່ມຢູ່ນີ້. ສະບາຍດີເດີທາງຄົນຊຽງ ເດີພີ່ນ້ອງເດີເນາະ. ສະບາຍດີແມ່ເດີ. ສະບາຍດີ. ໂດຍ ໂດຍ ໂດຍ. ເອົາ ພາເລາະເບິ່ງກ່ອນເນາະ ເລາະໃຫ້ພີ່ໃຫ້ນ້ອງຊົມເບິ່ງກ່ອນ ຈຸດໃດມຸມໃດໃຈໃດ. ດິນຂອງລາວນີ້ ດິນລາວເລີຍ. ໂອ້ ໝ່ອງທາງໄອ້ນີ້ກໍແມ່ນຂອງເຈົ້າເນາະ. ມາດຽວກັນ. ເອົາ ເລີ່ມຈາກຈຸດຕົວໃດກ່ອນ? ຝົນຟ້າກໍຊິມາແລ້ວບາດນີ້ເນາະ. ຈຸດຕົວນີ້ລະ ເນາະ ຕົວມັນຄືຊິງາມແດ່ນະເນາະ. ເລີ່ມຈາກໝ່ອງນີ້ເນາະ. ເອັດໜຶ່ງ ເອົາປາຊຸກເອັດນະ ຫຼືວ່າເອັດອ້າຍ. ເອົາປັກຫຼັກໄວ້ຄ່າວໆເບິ່ງຊະອ້າຍ. ປັກໝຸດໄວ້ບໍ່? ຕົວຢ່າງ. ອໍ ປັກໝຸດໄວ້ໃຫ້ພີ່ໃຫ້ນ້ອງເບິ່ງນຳກັນ. ປຶບ ໝ່ອງນີ້ເລີຍເນາະ. ຄູ່ໆໄປເລີຍວ່າ. ໂອ້ ຖ້າວ່າຈະເອົາຮອດພຸ້ນກໍມັນຊິຕິດເຮືອນເພິ່ນອີກເນາະ. ຕິດເຮືອນຂອງນ້າບ່າວເນາະ ຂອງນ້າບ່າວຂອງນ້ອງປັອບ. ໝ່ອງນີ້ກໍຊື່ພຸ້ນ ພໍດີເສົາເຮືອນລາວເນາະ. ເສົາເຮືອນລາວພໍດີແລ້ວ. ບໍ່ ຂຶ້ນໄປມຸມນັ້ນເນາະ. ເອົາບໍ່ ແມັດນຳລົດຂ້ອຍມີຢູ່. ມີບໍ່? ມີ. ຄັກແລ້ວຊະເນາະ. ເອົ້າ ຊິເປັນຫຍັງເນາະແມ່ ດຶງເບິ່ງໄດ້ບໍ່? ດຶງເບິ່ງໄດ້ ດຶງໄດ້ຫັ້ນແຫຼະເນາະ. ດຶງ ແຮງຄັກແລ້ວບໍ່? ເອົ້າ ດຶງໃຫ້ພີ່ນ້ອງເບິ່ງຊື່ໆ ແຕ່ວ່າຊື້ບໍ່ຊື້ກໍແລ້ວຈັ່ງວ່າກັນ ອັນເຮົາ ຈັດມາວ່າ ເນາະ. ມາເລີຍ ມາເລີຍ. ຕ່າງໄດ້ອ້າຍລາວຢູ່ ໃຫ້ລາວດຶງຊ່ອຍ. ແມ່ນໆໆ ແລ້ວກໍໄປຮອດມຸມໃດໃຈໃດ ແຕ່ວ່າຝົນນັ້ນຕິມາເດ້. ບໍ່ທັນຝົນເດ້. ແຮງໄດ໋ຮອບນີ້ ບາດນີ້ນະ ມັນມານີ້ ພີ່ນ້ອງເອີຍເນາະ. ດັບເປີໆມາເລີຍບາດນີ້ ທັນຢູ່ເດ້. ເປັນໄດຊະເຮີ້ຍນີ້ ຢ່າຖືໄປດູເວີຍພຸ້ນ. ນັ້ນນີ້ເປັນທາງທ່ຽວບໍ່ນີ້? ແຕ່ວ່າໄອ້ກັບເຮົາເຮັດຕົວຢ່າງໃຫ້ເພິ່ນເບິ່ງຊື່ນະ. ໂດຍ FC ເບິ່ງ ຫຼືວ່າ ເຮັດຕົວຢ່າງ ໃຫ້ຜູ້ທີ່ຢາກຈະຊ່ອຍນ້ອງປັອບໃຫ້ເພິ່ນເບິ່ງ. ແມ່ນ ເນາະ ເພາະວ່າເພິ່ນເບິ່ງເນາະ ວົນວ່າຄືນ້ອງນ້ອຍມັນຊິແຄບໂພດ ແຕ່ວ່າຄອບຄົວນ້ອງນ້ອຍ ນ້ອງອີນ້ອງປັອບເພິ່ນນີ້ເຈັດຄົນຫັ້ນນະເນາະ. ຖ້າວ່າໃຫ້ຊື້ດິນສ່ຳນັ້ນກໍ ມັນກໍບໍ່ມີແນວປູກ ບໍ່ມີສວນ ບໍ່ມີຫຍັງໃຫ້ລາວປູກຫຍັງ ບໍ່ມີດິນປູກຜັກປູກຫຍ້າ. ແມ່ນແຫຼະ. ເຮົາແບບລອງເອົາກວ້າງໆເບິ່ງ ແລ້ວກໍສ່ວນລາຄານີ້ກໍຍັງບໍ່ໄດ້ຮູ້ວ່າເພິ່ນຊິເພີ່ມເທົ່າໃດເນາະ. ປິດເນັດກ່ອນ ຝົນຕົກ ຢ້ານຟ້າ ຈຳໄດ້ລູກ ປິດ ອັນນີ້ໄດ້ສາວເນາະ. ຍົກຕົວຢ່າງເນາະ ນີ້ເດ້ ຂຸມນີ້ ຂຸມນີ້ ຕັດໄປທາງໃດ? ດຶງໄປພຸ້ນບໍ່? ດຶງໄປພຸ້ນແຫຼະເນາະ. ແລ້ວກໍສຸດບ່ອນເນາະ ກ່ອນຮອດກົກດູນະ ບໍ່ໃຫ້ຮອດກົກດູນະເນາະ ຮອດກົກດູພໍດີແລ້ວໄປພຸ້ນເນາະ. ມາຮອດກົກດູຕົວນີ້ຊະ. ກົກດູນ້ອຍເນາະ ກົກດູນ້ອຍ ກົກດູນ້ອຍ ກົກດູນ້ອຍນີ້ລ້ຽວສຸດໄປພຸ້ນເລີຍບໍ່? ໂອ້ ໂຕສ່ຳນີ້ກໍສ່ຳຊິຢູ່ແລ້ວ ໄດ້ຮອດສີ່ຫ້າຫຼັງພຸ້ນ ໄດ້ປຸກເຮືອນສອງຫຼັງບໍ່ໄດ້ນີ້ ສອງຫຼັງພໍດີງາມ ພໍດີງາມເລີຍເດ້ນີ້ ງາມອະ ສອງຫຼັງ ເນາະ ສອງຫຼັງ ແມ່ເພິ່ນກໍແລ້ວແຕ່ລູກຊິໃຫ້ເນາະ ແລກໆ ຫຼັກໆ ນະ 15 ລ້ານ ລາວຊິໃຫ້ຂາຍນີ້ ແຕ່ວ່າຕື່ມມານີ້ ມັນຈັກແມັດນີ້ ຫຼາຍໆ 15 ລ້ານອີກ 15 ລ້ານອີກ 30 ລ້ານ ຕື່ມມາ ຖ້າຊ່ອງຄົດ ພໍດີໄປ 30 ລ້ານ ແມ່ຕູ້ກັບລູກນຳ ລູກກະຈອຍ ລູກນັ້ນກະຖາງ 30 ລ້ານເນາະ ເຮືອນແມ່ພີ່ນ້ອງຢູ່ກາງແຈ້ງຫຼາຍເນາະ ຝົນຕົກຟ້າລົງມາຢູ່ ແຕ່ວ່າກວ້າງນະພີ່ນ້ອງ ກວ້າງ ກວ້າງ ອັນນີ້ ໄປນີ້ເນາະ ພວກ ເພິ່ນບອກວ່ານຳລາວ 30 ລ້ານ ແຕ່ຖ້າວ່າເງິນບໍ່ເຖິງ ເງິນບໍ່ພໍ ຂະຫຍັບເຂົ້າອີກກໍໄດ້ຄືເກົ່າໄດ້ເນາະ ເອົາປະມານ 16 17 ຊະເນາະ ກັບເພີ່ມອອກມາເດ້ ເອົາໂຕ້ ພຸ້ນນະ ຍ່າງໄປພຸ້ນນະແມ່ ໄປ ຍ່າງໄປເລາະເບິ່ງພຸ້ນໄປ ຍ່າງເຂົ້າໄປເບິ່ງໃນພຸ້ນລະ ກວ້າງໄດ໋ ຈາກບ່ອນບ່າວບຸນນີ້ໄປພຸ້ນນະ ສຸດພຸ້ນ ໄດ້ຢູ່ 20 25 20 ປາຍພຸ້ນແຫຼະ 25 ຮອດ 30 ພຸ້ນ 30 ຢ້ານຢູ່ເນາະ ຍັງຫຼາຍຢູ່ 30 ພຸ້ນແຫຼະ ເດີ ເດີ ແມ່ຕູ້ ວັດເບິ່ງກັນ ວັດດ້ວຍສາຍຕາ ວັດດ້ວຍສາຍຕາ ບໍ່ ຖ້າວ່າຢາກເອົາຄວາມເປັນຈິງດອນັ້ນ ເອົາແມັດກໍໄດ້ ມາດຶງຈຸດນີ້ນະ ມາຮອດພີ້ ວ່າມັນຈັກແມັດເນາະ ເອົາແມັດມາໄປ ເນາະ ເອົາ ໂອເຄ ສະດຽວ ບໍ່ ແມັດມີຢູ່ໃດ ແມັດມີຢູ່ ເອົາ ດຽວ ເອົາແມັດມາໃຫ້ເພິ່ນແທກ ແລ້ວກໍເບິ່ງນຳກັນຄ່າວໆ ພີ່ນ້ອງເນາະ ຍັງບໍ່ທັນໄດ້ວ່າປົກລົງປົງໃຈວ່າຊິຊື້ພີ່ນ້ອງເອີຍ ແຕ່ວ່າທາງຜູ້ໃຫຍ່ທາງຊ່ອງບ່າວບຸນວ່າຢາກເບິ່ງເນາະ ມື້ນີ້ເຮົາກໍຖືໂອກາດເຂົ້າມາພ້ອມກັນ ກໍໄດ້ຈະຖ່າຍທຳ ແລ້ວກໍຈະເອົາແມັດ ແລ້ວກໍແທກໜ້າຕາໃຫ້ເບິ່ງນຳກັນເນາະ ເອົາ ດຽວບ່າວຊຽງໄປເອົາແມັດກ່ອນເນາະ ເນາະ ຝົນຕົກ ມາແລ້ວເນາະ ເຮັດຈັ່ງໃດຊະ ບໍ່ຢູ່ຊື່ເນາະເຈົ້າເນາະ ໂດຍ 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 ຊື່ອັນກູລະ ຮະ ບໍ່ ຍັງບໍ່ຮູ້ຊື່ ບໍ່ຮູ້ຊື່ລາວ ຊື່ກຳ ເນາະ ຊື່ກຳ ຊື່ກຳ ແມ່ຂອງນ້ອງປັບອັນນີ້ ຊື່ກຳ ກຳ ຊື່ກຳ ອ່ະ ເກັບເສື້ອຜ້າໜ້າແພ ກຳ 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 ມາທີ່ວ່າບຸນ ເບິ່ງເດີ ໂອ້ຍເນາະ ເຫັນຢູ່ໃນແມັດມາໄດ້ນີ້ ຄົບແລ້ວນີ້ ອັນນ່າ ໃຫ້ອ້າຍລາວຈັບບໍ່ເຊຍ ເຮົາດຶງໄປບັດນີ້ ຊິເອົາຈັກແມັດໃສ່ພີ່ນ້ອງເຮົາ ຕ້ອງ 16 ບໍ່ 15 ຫຼືຊື້ 20 ເອົາ 20 ຄູນ 20 ຊະເນາະ 20 ຄູນ 20 ເບິ່ງ 20 ຄູນ 20 ແລ້ວກໍຈັ່ງຖາມແມ່ເພິ່ນວ່າໃຫ້ລາຄາເທົ່າໃດ ເອົາແຕ່ພຸ້ນ ເອົາແຕ່ນີ້ ບໍ່ ວັດແຕ່ພີ້ກ່ອນ ວັດແຕ່ເສົາຫຼັກພີ້ກ່ອນ ໂດຍ ນັ້ນແຫຼະ ເພື່ອນນ້ອງໜ້ອຍ 15 ຄູນ 15 20 ຄູນ 20 ລອງເບິ່ງເນາະ ໂອ້ຍເນາະ ຝົນຕົກເດ້ ໃຫ້ຝົນເຊົາຈັກໜ້ອຍກ່ອນບໍ່ ຖາມເນາະ ວຽກກັນນະ ວຽກ ຫຼືວ່າເຮົາຖອດອັນນີ້ບໍ່ ຖອດໄມ້ອອກບໍ່ ຖອດໄມ້ກ່ອນຊະ ເພາະວ່າຢ້ານໄມ້ຕາຍພີ່ນ້ອງ ຖ້າປຸກເທິງກໍຮຽບຮ້ອຍ ປຸກເທິງເນາະ ມັນສູງເນາະ ປຸກຢູ່ມຸມນີ້ເລີຍ ໂອ້ ມຸມສູງພຸ້ນແຫຼະ ນ້ຳຈັ່ງບໍ່ຖ້ວມ ນ້ຳມັນຈະ ຢູ່ເທິງນີ້ ເອົາແຕ່ບ່ອນຢູ່ລຸ່ມຕົ້ນໂພນີ້ເດ້ ຢ້ານໄມ້ໂດນ ອອກເນາະ ອັນນີ້ແລ້ວ ຢ້ານເບິ່ງດິນເບິ່ງດອນເນາະ ຢູ່ກະຄືຊິບໍ່ຮອດພຸ້ນເນາະ ບໍ່ຮອດ ບໍ່ຮອດ ຢ້ານເຮົາກິ່ງເລີຍ ຢ້ານກິ່ງມັນເນາະ ໂດຍ ນ້ອງຫຍັງກໍນ້ອງ ເຂົ້າຮົ່ມກ່ອນ ປັອບປີ້ເນາະ ນ້ອງປັອບປີ້ບໍ່ ຫຼັງເກົ່ານີ້ມັນຕົກ ເຮົາ ຫຼັງໃໝ່ແລ້ວເຮົາກໍໄດ້ມ້າງໄດ້ຫຍັງ ມັນມີເຮົາຊິສ້າງ ເຊົາ ເຊົາ ເຊົາສາ ວັດເບິ່ງ 20 ຄູນ 20 ນຳເນາະ ເອົາ 20 ຄູນ 20 ເນາະ ຄືນ້ອງນ້ອຍນີ້ 20 ເອົາ 20 ນີ້ໄດ້ 5 ລ້ານ ນີ້ ວັດລວງກວ້າງກໍໄປເຮັດ ເອົາມາກ່ອນ ໄປນິ່ງ ຈັ່ງວ່າແຫຼະ ໄປນິ່ງ ໃຫ້ເພິ່ນລອງເບິ່ງເນາະ ດຶງ ແມ່ນບໍ່ວ່າຕາມຮົ້ວນີ້ບໍ່? ແມ່ນ ຂອງລາວນີ້ ອັນທີ່ລາວນີ້ແຫຼະ ໝ່ອງຂ້າງຮົ້ວນີ້ແຫຼະ ຮົ້ວນີ້ຂຶ້ນມານີ້ເລີຍເນາະ ຮົ້ວນີ້ຂຶ້ນມານີ້ນີ້ ຂຶ້ນມານີ້ ໄລ່ຂຶ້ນມາພີ້ເນາະ. ຂຶ້ນໄປພຸ້ນເລີຍເນາະ. ລະວັງ ເຮືອນມັນກໍສະບາຍແລ້ວ. ໄດ້ແລ້ວ ເຮືອນມັນກໍສະບາຍແຫຼະ ໄດ້ແຫຼະ. ໂອ້ ງາມເດ້ນີ້ ໂຊນນີ້ແຫຼະນີ້ ຍັງຫຼາຍກວ່າເນາະ. ມີແຕ່ຕົ້ນໄມ້ ຢູ່ໃນມຸມສູງນີ້ແຫຼະ ແລ້ວປູເຮືອນງາມ ຈົບເລີຍ ໄດ້ຢູ່ ແທກເບິ່ງຊື່ໆ ຍັງບໍ່ທັນໄດ້ອະນຸມັດ ແທກໃຫ້ພີ່ໃຫ້ນ້ອງ ແລ້ວກໍທາງຜູ້ໃຫຍ່ເພິ່ນເບິ່ງຊື່ໆ ເພິ່ນເບິ່ງແບບ ເບິ່ງໜ້າດິນເນາະ ເບິ່ງໜ້າດິນ ກວ້າງ ຄວາມໃຫຍ່ ເອົາເດີຊັ້ນ ຢຽບລະເບີດເລີຍພີ່ນ້ອງ. ລະເບີດຫຼາຍເດ້ແຖວນີ້ ມອງກັນບໍ່ ແລ້ວດຶງໄປພຸ້ນເລີຍ ດຶງໄປເລີຍ 20 ບໍ່? ກວ້າງແລ້ວ 90 11 ແມັດນີ້ 12 12 ເນາະ ໂອ້ຍ ແຕ່ 16 ນີ້ກໍ ໂອ້ ເພາະວ່າສຸດແລ້ວ ຕອນ 20 ນີ້ມັນກໍພໍແຮງແລ້ວເດ້ ເນາະ 15 ແມັດນີ້ 15 ນີ້ 15 ຢູ່ນີ້ ເບິ່ງ ເບິ່ງ ໂອ້ 15 ກໍໂອເຄແລ້ວ. ໂອ້ຍ 15 ນີ້ກໍ ປຸກເຮືອນໄດ້ຮອດສອງຫຼັງ 15 15 ຄູນ 20 ບໍ່? 15 ຄູນ 20 ລອງເບິ່ງເນາະ ເອົາ 20 ເນາະ ເອົາ 15 ຍາວ 20 ຍາວ 20 ເນາະ ໄປເລີຍບາດນີ້ ເອົາພີ້ບາດນີ້ ຍາວ 15 ກວ້າງ 20 ບໍ່? ເອົາຕາລາງພຸ້ນກໍໄດ້ເນາະ ເອົາກວ້າງ 15 ຊະ ເອົາຍາວ 20 ຊະ ເອົາເລີຍ ເອົາເລີຍ 15 ຢູ່ນີ້ເນາະ 15 ອັນນີ້ໄດ້ຂຸມນີ້ 15 ຢູ່ຂຸມນີ້ ຂຸມໄປຫັ້ນ ກວ້າງເນາະ ເອົາເບິ່ງ ເອົາເບິ່ງ ໃຊ່ເຮົາ ໄປ ມາກັບຟ້າຝົນຕົກ ຝົນກໍມາ ບາດນີ້ຟ້າກໍຮົ່ວ ໄປ ໄປ ມານີ້ລະ ໂອ້ຍ ນ້ອງນາງນ້ອຍ ພີ່ນ້ອງເອີຍ ໃຊ່ ໂອ້ຍ ລອດຕາລ່າງໄປໄດ້ທາງນັ້ນ ຂອງແທ້ນີ້ ຂອງແທ້ນີ້ ເນາະ ລອດຮອດຫົວບັນໄດ ຂໍໂທດນະ ບໍ່ໄດ້ ໄປເລີຍ ລອງ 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 ເອົາ ມາຮອດ ໃສ່ ຮອດໃສ ເຕັມຮອດ 20 ອີກ ອີກ ຮອດ 20 ອໍ ຜິດ 20 ສຸດແລ້ວບໍ່? ອໍ ຜິດແລ້ວ ຜິດ 20 ເນາະ ຮອດແລ້ວບໍ່? ຮອດ 20 ແລ້ວ 20 ແລ້ວ 20 ແລ້ວ ສຸດເລີຍ ສຸດ ຄັບ ສຸດແລ້ວບໍ່? ນາທີແລ້ວເນາະ ມັນຈັ່ງບໍ່ເຂົ້າຕາລ່າງເຮືອນລາວ ແມ່ນ ເອົາຂຶ້ນມາໝ່ອງນັ້ນນະ ແມ່ນ ຖານຂຶ້ນ ເອົາໝ່ອງ ເພາະວ່າເອົາຫຍັບຂຶ້ນມາອີກກໍໄດ້ກ່ອນເນາະ ບໍ່ ເຮົາແທກພໍຄ່າວໆຊື່ໆ ເນາະ ພໍຄ່າວໆນະອ້າຍ ບໍ່ຕ້ອງ ເຈົ້າປ້ອນບຸນຄັກນີ້ ໂອ້ ບໍ່ບຸນດຶງໆໄປເທິງ ເຫັນບໍ່? 20 ຕົກມາພີ້ເນາະ ໄດ້ຢູ່ ໄປຮອດພຸ້ນ ເອົາແຕ່ນີ້ຮອດພຸ້ນ ຮອດພຸ້ນກໍໄດ້ນີ້ ໄດ້ແລ້ວອ້າຍ ໄດ້ແລ້ວບໍ່? ຕິດຕາມເນາະ ຕິດຕາມເບິ່ງຄລິບນີ້ແລ້ວກັນເນາະ ດຽວເຂົ້າມາຫານ້ອງເພິ່ນ ນ້ອງເພິ່ນ ຊ່ວງແລງໆບໍ່ຈານ? ໂອ້ 6 ໂມງພຸ້ນລະ 5 ໂມງ ບໍ່ຄ່ອຍຢູ່ເຮືອນນ້ອງເພິ່ນເນາະ ນ້ອງເພິ່ນໄປເຮັດວຽກເດ້ ຕອນແລງ ໆ ວ່າຢາກເບິ່ງຄືກັນວ່າຈັ່ງກໍໄດ້ເນາະ ໂດຍ ເປັນຫູເປັນຕາໄດ້ເດ້ພີ່ນ້ອງ ນ້ອງປັອບປີ້ນີ້ ຕອນແລງຈັ່ງເຂົ້າມາໃໝ່ກໍໄດ້ ເພິ່ນຄອມເມັນມາບອກວ່າໄປຫານ້ອງປັອບນີ້ເດີວ່າຊັ້ນ ໂອ້ ໃສເຮົາ ຮອດໃສແລ້ວເຮົາ ໄປ ເອົາ ຕິດຕາມພີ່ນ້ອງ ໄປ ມັນຝົນຕົກເນາະ ຢາກຍາກແດ່ເນາະ ແມ່ນແຫຼະ ລຳບາກແດ່ ໄປ ໃສ່ອັນ 15 16 17 18 19 20 ອອກໄປປະມານ 5 ແມັດ ຄັນລູກດີໃຈກໍແມ່ 10 ລ້ານ ລູກກໍ 10 ລ້ານ ຄັນດີໃຈ ຄົນລະ 10 ລ້ານ ໃນ 10 ລ້ານ ໃນ 10 ລ້ານ 20 ລ້ານ 15 ຄູນ 15 ນີ້ 15 ຄູນ 15 15 ຄູນ 20 ຈຸ່ມກັນ 15 ຄູນ 20 ເຫຼືອວະ 15 ຄູນ 20 ບໍ່ ຄົນລະ 10 ລ້ານບໍ່ 10 ລ້ານ ໄດ້ບໍ່ ຄູນ 10 ລ້ານຄືໄດ້ ຄັນໄດ້ບໍ່ໄດ້ກໍຂໍ ແມ່ກໍ ຂໍລົດໄດ້ບໍ່ ໄດ້ ເທົ່າໃດ ມາແລ້ວ ມາແລ້ວ ມານີ້ ມາແລ້ວ ມານີ້ ລຳໃດ ຍັນມານະ ເຮຕະເກລະເທົ່າ ເຂົາຈະໄດ້ 18 ລ້ານ 18 ລ້ານເນາະ ເອົາ 15 ຄູນ 20 ເນາະ 15 ຄູນ 20 18 ລ້ານ ທີ່ລູກກໍດີໃຈ ລູກຈອຍໆ ຖ້າວ່າ 20 ຄູນ 20 ນີ້ 20 ລ້ານກໍໄດ້ເນາະ ກໍໜ້າສົນຢູ່ ໂອ້ ແຮງແທ້ນີ້ ຝົນກໍຫຼາຍ ໂຄດແດະນີ້ ຊາແຫຼະນີ້ ຖືວ່າໂອເຄຢູ່ນະ ບ່າວຊຽວເນາະ ໄດ້ຢູ່ ໄດ້ ໂອເຄຢູ່ 15 ຄູນ 15 ຄູນ 20 18 ລ້ານ ໂອເຄຢູ່ ມີແຕ່ທາງລູກໄປແຈ້ງທາງຜູ້ໃຫຍ່ເພິ່ນເດີ ເອົາ ພີ່ນ້ອງເນາະ ໄດ້ ແຕ່ວ່າຢ່າລືມແມ່ ມັດຂ້ອຍເດີ ກູ້ມັດມາໃຫ້ຂ້ອຍແດ່ ໄປໝູນແດ່ ໄປໝູນມາໃຫ້ແດ່ ໝູນເອົາເດີ ໝູນເອົາ ໝູນເອົາ ເອົາ ຮຽບຮ້ອຍພີ່ນ້ອງເອີຍເນາະ ເອົາແບບລຽບງ່າຍເລີຍ ດຶງນຳກັນພໍຄ່າວໆ 20 ຄູນ 20 20 ລ້ານ 15 ຄູນ 20 18 ລ້ານເນາະ ແຕ່ວ່າ 20 ຄູນ 20 ນີ້ 20 ລ້ານກໍໂອເຄຢູ່ເດ້ພີ່ນ້ອງເນາະ ເພາະວ່າເນື້ອດິນເນື້ອທາງນີ້ກໍງາມ ຄັກຢູ່ພີ່ນ້ອງເນາະ. ດິນນີ້ເຮົາບໍ່ໄດ້ປັບອີ່ຫຍັງຫຼາຍ ແມ່ນ ເພາະວ່າດິນມັນພຽງຢູ່ແລ້ວ ປັບແຕ່ໂດນນີ້ແຫຼະ. ປັບກົກໄມ້ກົກຕອກລະໜ້ອຍແລ້ວ ເລັກໆນ້ອຍໆ ໄດ້ຢູ່ ມາກໍຝົນ ຖ້າຝົນລົງມາເລີຍ ໂອ້ ເອົາເບິ່ງກ່ອນພີ່ນ້ອງເອີຍ ຍັງນີ້ ຟ້າຝົນ ວ່າແລ້ວຍາມມັນແຫຼະເນາະ. ໃຊ້ອ້າຍແລ້ວລະບໍ່? ແລ້ວ ແລ້ວ ເອົາມາ ໂອເຄ ຂອບໃຈ ຂອບໃຈ ເອີ ເດ້ພີ່ນ້ອງ ໄປຢູ່ໃສວ່າ ໄປປຽກກັນແລ້ວ. ເນາະ ໄວ້ແລ້ວ ເຊື່ອງອັນນີ້ກ່ອນ 20 ຄູນ 20 ນັ້ນ 20 ລ້ານເນາະ ເອີ 20 ລ້ານ 18 18 18 ຄູນ 10 ບໍ່ແມ່ນ 15 ຄູນ 15 ຄູນ 20 15 ຄູນ 20 18 ລ້ານ ເອົາ 20 ລ້ານ. ເອົາຊະເນາະ ປະມານນີ້ພີ່ນ້ອງເອີຍ ໂອ້ຍເນາະ ຟ້າຝົນກັນ ປຽກໝົດແລ້ວນີ້ພີ່ນ້ອງເອີຍ. ຂອບໃຈເດີຕູ້ເດີ. ເອົາເນາະ ເອົາ ຂອບໃຈທາງແມ່ຕູ້ເພິ່ນຫຼາຍໆ ພີ່ນ້ອງເນາະ ທີ່ເສຍສະຫຼະເວລາມາຊີ້ແຈງໃຫ້ທັງລູກໆໄດ້ເບິ່ງນຳກັນເນາະ ເລື່ອງທີ່ດິນທີ່ທາງ ກວ້າງຍາວນີ້ກໍຕາມລາຄາເລີຍພີ່ນ້ອງ ແຈ້ງມາກໍ 20 ຄູນ 20 ກໍ 20 ລ້ານ ແລ້ວກໍ 15 ຄູນ 20 18 ລ້ານກີບເນາະ. ເອົາລະພີ່ນ້ອງເອີຍ ປະມານນີ້ພີ່ນ້ອງເອີຍເນາະ ໂອ້ຍ ຟ້າຝົນກໍຫຼາຍ ໄປແລ້ວ ເອົາເນາະ ແນວໃດເດ້ເຮົາບາດນີ້ ມາກັບຝົນເນາະ ຝົນຕົກ ໂອ້ຍ ພີ່ນ້ອງເອີຍ ວ່າຊິເນາະ ເຮັດຈັ່ງໃດອັນນີ້ ກໍລໍຟັງເບິ່ງເນາະ ວ່ານ້ອງເພິ່ນຊິມີໂຊກບໍ່ເນາະ. ມີແຕ່ລໍລຸ້ນລໍຊົມບາດນີ້ເນາະ. ເຈົ້າຊື່ຫຍັງເກາະ? ກຳ ຊື່ກຳ ກຳ ກຳ ເນາະ. ໂອ້ ປ່ຽນຊື່ໃໝ່ຊະ ກຳບໍ່? ກຳ ເປັນບາບເປັນກຳ ເນາະ. ນ້ອງພອນຊະເປັນຫຍັງ? ໃຫ້ FC ປ່ຽນຊື່ໃຫ້ລາວໃໝ່ໄປ. ແມ່ນ້ອງປັອບບໍ່? ເອີ ແມ່ນ້ອງປັອບແລ້ວນີ້ ນ້ອງພອນ ນ້ອງພອນ ຊື່ນ້ອງພອນບໍ່? ເອີ ເອົານ້ອງພອນໂລດ ຢ່າເອີ້ນງ່າຍ ເນາະ. ພອນກໍຊື່ລູກ ເອົາ ພອນສະຫວັນເນາະ. ພອນເປັນລູກລາວນີ້ບໍ່? ເອົາ ລູກກໍບໍ່ ລູກຊື່ພອນບໍ່? ໂອ້ຍ ຂ້ອຍວ່າຢູ່ໃດຊະບາດນີ້ ວອນບໍ່? ວອນ ນາງວອນ ນາງວອນນະ. ເອີ ວອນ ພອນ ພອນເນາະ ພອນສະຫວັນເດ້ ພອນໂຊກ ພອນຫຍັງແຫຼະເນາະ. ເອີ ໂຊກເນາະ ເນາະ ຊື່ໂຊກເນາະ ໂຊກດີເນາະແມ່ເນາະ ໂຊກດີກໍໄດ້ເນາະ. ໂອ້ ຄັກແລ້ວເນາະ ເອື້ອຍໂຊກດີ ໂຊກດີ ໂຊກດີ ໂຊກດີ. ຕັ້ງຊື່ໃຫ້ລາວແລ້ວພີ່ນ້ອງເອີຍ ຈັກລາວມັກຫຼືບໍ່ເນາະ. ເອີຍ ເນາະ ເອົາ ລາວກໍມາແຕ່ຮົ້ວແຕ່ສວນເນາະ. ໂອ້ ທາງແມ່ເພິ່ນກໍເນາະ ຂອບໃຈຫຼາຍໆທີ່ເສຍສະຫຼະມາ. ຄົນລາວ ອັນນີ້ລາວໃຈດີເດ້ ບ່າວຊຽງເອີຍ ລາວໃຈດີເດ້ແມ່. ຈັກລາວຊື່ຈັ່ງໃດບໍ່ ແມ່ຊື່ຫຍັງເກາະ? ແມ່ກຸມ ຫຶ? ກຸມ ແມ່ກຸມ. ໂອ້ ຊື່ກຸມ ຊື່ກຸມ ສະບາຍ ກຸມສະບາຍ ກຸມສະບາຍ. ໂດຍ ໂດຍ. ລູກກໍງາມໝົດ. ອັນເສື້ອສີສົ້ມນະລູກລາວບໍ່? ລູກລາວ. ໂອ້ ລູກກົກບໍ່? ລູກແມ່ ລູກກົກຍັງນະ ລູກຄືຫ້າ ລູກຄົນທີຫ້າ. ເອີ ລູກເຈົ້າເກົ້າຄົນເດ້ຕູ້ເນາະ. ເອົາໜຶ່ງ ເອົາສອງ ເອີ ລູກເກົ້າ ຫຼານ ເອີຍ ເຫຼນ 13. ໂອ້ ເຫຼນ 13 ອັນນີ້ ຫຼານ 20 ຫຼານ 20 ຫຼານລະ 20 ຄົນ. ເນາະ ເນາະ ຫຼານກະ ແລ້ວກໍໄປຮຽນໄດ້ແລ້ວ ໄດ້ແລ້ວ. ອີກໝູ່ບ້ານໜຶ່ງເລີຍ ຄັນຍັງບໍ່ຕັ້ງໝູ່ບ້ານກໍໄດ້ເນາະ ລູກຫຼານລາວນີ້ ຫຼານຫຼາຍເນາະ. ເຮືອນຫຼັງງາມໆ ກໍແມ່ນໄດ໋ ເຮືອນຫຼານລາວ. ລູກຜູ້ນີ້ ອັນສ້າງໃໝ່ນີ້ບໍ່? ແມ່ນ ເຮືອນຫຼານລາວ ລູກຂອງເອື້ອຍຜູ້ນີ້. ໂອ້ ເປັນລູກຂອງລາວເອງແຫຼະ. ລູກຂອງຜູ້ເສື້ອສີສົ້ມນີ້ບໍ່? ໂອ້ ເຂົາເຈົ້າຫາເງິນເກັ່ງເນາະ. ເກັ່ງອີ່ຫຼີເນາະ ເຮືອນເດ້ຫຼັງງາມ. ມັນນະ ແມ່ນ ມັນເນາະ. ມັນນະ. ເອົ້າ ພີ່ນ້ອງເອີຍເນາະ ກັບໜ້າກັບຫຼັງຢູ່ນີ້ແຫຼະ ເຮັດຈັ່ງໃດ ຟ້າຝົນບໍ່ຕົກ ໝູນຊ້າຍໝູນຂວາຢູ່ນີ້ແຫຼະ. ໂອ້ຍ ໂດຍໆ ເອົາຊະເດີ ແມ່ຕູ້ເດີ ຂອບໃຈຫຼາຍໆ ແມ່ເດີ. ໂອ້ຍ ເອົາ ພີ່ນ້ອງເອີຍເນາະ ກໍໄດ້ຄຳຕອບນຳກັນ ໃຊ້ອ້າຍຕະລັບເມັດເຮົາ ມາ ດຽວຄັນວ່າມື້ໃດໂຊກຫຼົ່ນທັບ ຈັ່ງຊິໄດ້ຖືໂຕນີ້ມາໃຫ້. ຊິໄດ້ແທກໂຕນີ້ ວັດໂຕນີ້ແຫຼະ ຊິໄດ້ອອກງານນຳກັນອີກລອບ ພີ່ນ້ອງເອີຍເນາະ. ນີ້ຂອງທາງແມ່ໃຈດີເນາະ ຢູ່ສະກົນ ເພິ່ນຝາກມາໃຫ້ ຕິດລົດເລີຍເອົາມາແທກພໍຄ່າວໆ ແຕ່ວ່າຟ້າຝົນຕົກກໍນ້ຳໜັກ ມັນກໍເລີຍທຳໃຫ້ເຮົານີ້ເຮັດວຽກຍາກ ພີ່ນ້ອງເອີຍເນາະ. ເອົາ ແລະ ພໍກັນຄ່າວໆເດີແມ່ເດີ. ໂອ້ຍ ເອົາ ລາພີ່ລານ້ອງກັນເດີພີ່ນ້ອງເດີເນາະ ດຽວຊ່ວງເຢັນໆ ແລງໆ ດຽວຈັ່ງເຂົ້າມາຫານ້ອງປັອບນຳກັນອີກລອບໜຶ່ງເນາະ. ມັນຟ້າຝົນຕົກແຮງແລ້ວ ເບິ່ງລົມກໍມາແລ້ວພີ່ນ້ອງ ຢ້ານໄດ໋ແບບນີ້ເນາະ. ພີ່ນ້ອງເນາະ ເນື້ອຫາໜ້າທີ່ກະ 20 ຄູນ 20 20 ລ້ານເນາະ. 15 ຄູນ 20 18 ລ້ານ 18 ລ້ານນະວ່າແມ່. 8 ລ້ານ. ເອີ 18 ລ້ານເນາະ ແຕ່ວ່າຄ່າເຊັນຄ່າຫຍັງນີ້ບໍ່ກ່ຽວ ອັນນີ້ນີ້ ຈັ່ງວ່າກັນອີກເທື່ອໜຶ່ງ. ອັນນີ້ກໍພີ່ນ້ອງເນາະ ກໍຊິເປັນນັ້ນພຸ້ນແຫຼະ. ເອົາເນາະ ພີ່ນ້ອງເອີຍ ອັນນີ້ລຸ້ນຊົມນຳກັນເດີພີ່ນ້ອງເດີເນາະ ທາງວັດໃຫ້ພີ່ໃຫ້ນ້ອງໃຫ້ຊົມເບິ່ງນຳກັນ ຍັງບໍ່ທັນໄດ້ຊື້ດອກພີ່ນ້ອງເອີຍເນາະ. ທາງວັດໃຫ້ທາງຜູ້ໃຫຍ່ ທາງຊ່ອງ ທາງບ່າວບຸນເພິ່ນເບິ່ງນຳກັນເນາະພີ່ນ້ອງເນາະ ແຕ່ວ່າມັນຍັງບໍ່ເຕັມທີ່ປານໃດ ເພາະວ່າຟ້າຝົນຕົກ. ເອົາແຫຼະເນາະພີ່ນ້ອງເອີຍ ບາຍບາຍເດີພີ່ນ້ອງເດີ. ໂອ້ຍເນາະ ເອົາເນາະ ແລະພີ່ນ້ອງເອີຍ.